ເອົາ ມື້ນີ້ທຸກຄົນມາສອນອັນເຈົ້າໝ່ຳເນາະ, ມື້ນີ້ມາສອນເຈົ້າໝ່ຳຮຽນໜັງສື. ເບິ່ງທຸກຄົນນະ ຮຽນ ມ.2 ນະ ພາສາລາວກໍຍັງບໍ່ໄດ້ນະ ໄດ້ແຕ່ ກ ໄກ່ ຮ ເຮືອນນະ ທຸກຄົນເບິ່ງ. ນີ້ ໃຫ້ເພິ່ນຂຽນ ໃຫ້ພ້ອງສະຫຼະໃສ່ກັບພະຍັນຊະນະ. ຢ່າວາງກັນເດີ ຫ່າງໆກັນເດີ. ບໍ່ຂຽນກໍໄດ້ນະ ສະຫຼະຕົວນີ້ນະ ມີແຕ່ວ່ານີ້ ຂຽນຕົວນີ້ແລ້ວ ແລ້ວກໍໃສ່ພະຍັນຊະນະຕົວໃໝ່ເລີຍ ຂຽນໄປເລີຍ ຕົວນີ້ ຕົວນີ້ ພະຍັນຊະນະຕົວອື່ນນະ ຢູ່. ຄືຫ່າງກັນແທ້ວະ? ປໍ ຂ້ອຍລະໂຕພາສາຂະເໝນ. ປໍ ອັນນີ້ຈະແຕ້ມຢັນບໍ່ນີ້ພີ່? ສະຫຼະຢູ່ນີ້ ນີ້ ຢູ່ນີ້ອີກ ຢູ່ນີ້ອີກ ຢູ່ນີ້ອີກ. ນີ້ນະ ຂຽນແບບນີ້ນະ ແບບມັນຈິໆກັນນີ້ນະ ອັນພະຍັນຊະນະໃກ້ໆກັບສະຫຼະນີ້ ໄລຍະວ່າງອອກມາ ຂ ໄຂ່ຢູ່ນີ້. ໂອ້ຍ ຂຽນໃໝ່ ມາ ຂຽນໃໝ່. ເບິ່ງໃໝ່ທຸກຄົນ ບໍ່ໄດ້ເລື່ອງ. ຕາຍ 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 ຢ່າວາງ ເອີຍ ເຢີ ນັ້ນແຫຼະ ຢ່າຫ່າງກັນຫຼາຍແມ້ ຂຽນມັນຖືກຫຼັກໄວຍາກອນ ແບບໃຫ້ເຈົ້າເບິ່ງອອກວ່າມັນເປັນຄຳຫັ້ນນະ ເປັນຄຳກັບສະຫຼະອີ່ຫຍັງນະ. ຂຽນຕໍ່ໄປ ຄ ຄວາຍ ເບິ່ງ ຄ ເຈ ນະ ເບິ່ງບິດນະ ສະອະ ນີ້ ຂຽນໄປ ແບບຄືຈະເຮັດໄປແລ້ວນີ້ ມັນໃກ້ໆກັນຈັ່ງຊີ້ ມັນຫຍໍ້ໆຈັ່ງຊີ້ນະ ຄື ຍ ຍຸງ ກໍມັນໃກ້ໆກັບສະຫຼະຕົວນີ້ໜ້ອຍໜຶ່ງ ຕົວນີ້ມາຂຽນຕົວນີ້ ພໍເບິ່ງອອກບໍ່ ຄຳ ເປັນຄຳຕົວນີ້ ຂຽນໄປ ຄ ຄວາຍ ຢ່າວາງອອກມາ. ຫວຍເລີກມີວຽກເດ້ນີ້. ຢ່າຫ່າງຫຼາຍ ຢ່າຫ່າງຫຼາຍ. ນີ້ໄດ້ບໍ່? ກໍພໍດີພໍງາມແຫຼະ ພໍມັນເບິ່ງອອກ ບໍ່ໃຫ້ມັນຈິກັນເກີນໄປ. ເປັນແມ່ເອີຍ ຕາຍໂລດ ຈົບ ມ.4 ອ່ານໜັງສືບໍ່ເປັນຄັກແລ້ວ ເປັນຈັ່ງໃດ ໃຫ້ໄປຮ້ານຊົມດາວ ຊິໄປຮ້ານຊົມດາວ ອ່ານບໍ່ເປັນເສັດໂລດ ເຈີເຕວົງຍົວະເຂົ້າຫ້ອງນ້ຳແລ້ວ ແລ້ວເຈົ້າຈັ່ງໃດ. ຂຽນໄປໃຫ້ສຸດ ພະຍັນຊະນະ ລົງແຖວ ຕົວໜັງສືພະຍາຍາມຂຽນມັນງາມໆເລີຍ ຂຽນໄປໂລດ ເປັນທຳມະຊາດທີ່ສຸດ ງາມເລີຍ. ທຳມະດາແຫຼະທຸກຄົນ ສອນເດັກເນາະ ຄົນມັນນັ້ນແຫຼະ ລາວບໍລິສຸດ ລາວອອກຮຽນນະ ລາວມາບວດຮຽນ ໃສ່ຖົງຕີນຄັນລະມັງ. ເຈົ້າບໍ່ໄດ້ຂຶ້ນນອນນຳເຂົາບໍ່ມື້ນີ້? ຈັກ ເຂົາບໍ່. 3 ເດືອນກໍໃຫ້ມັນເປັນຊະ ອັນຊຸມມັນສະຫຼະແຂນນີ້ ໃຫ້ມັນອອກຊະວ່າ ຕົວ ກ ໃສ່ສະຫຼະອາເປັນຫຍັງ ຕົວ ກ ໃສ່ສະຫຼະອາເປັນຫຍັງຊະ? ເວົ້າບໍ່ໄດ້ມະ. ຮະ? ແປັບໜຶ່ງ. ແຕ່ເວົ້າຢູ່ໃນຄູຄືສະໄໝແຕ່ກີ້ ບໍ່ແມ່ນເຂົາເວົ້າເຈົ້າໄດ້ໝັ້ນເດ້ ເຂົາສອນຂ້ອຍແຕ່ກີ້ເວົ້າ ອັນວ່າເປັນ ເຂົາວ່າໄປເລຍກົ້ນເດັກປະຖົມເດ້ ເຂົາວ່າເດ້ ແມ່ນເວົ້າໃສ່ເຈົ້າເດ້. ຄູອາຈານເຂົາສອນແຕ່ກີ້ ເຈົ້າບໍ່ໄດ້ ລົງໄປຮຽນປະຖົມຄືນ ເວົ້າໄປເລີຍ ຂຽນໜັງສືບໍ່ເປັນ. ໄປເລຍກົ້ນເດັກນ້ອຍ ປ.5 ນະ ເຂົາເວົ້າເດ້ ຍອມບໍ່ນະ ເຂົາເວົ້າໃສ່. ສົມມຸດວ່າເພິ່ນບອກໃຫ້ເຈົ້າໄປແບບອັນນັ້ນ ບໍ່ແມ່ນເຂົາເວົ້າໃສ່ເຈົ້າໄດ້ ເວົ້າພື້ນສູ່ຟັງ ຂຽນໄປໂລດ ເປັນຊາດຽວກໍບໍ່ເປັນນະ. ແຕ່ຮຽນຂ້ອຍໄປເຈີສົມເດັດພະຍາໂງນນີ້ ໂອ້ຍ ຄືເຂົາວ່າ ຍັງຮຽນມີແສງຫຼັງລາຍເລີຍ ຂຽນໄປມັນສຸດຊິແລ້ວ ກໍຊິໃຫ້ວຽກບ້ານ. ສອງ ສີ່ ຫ້າ ຫ້າ ສີ່ 20 ໂອເຄ. ຄົບແລ້ວບໍ່? ເບິ່ງຈັກໂຕນີ້ ຄືຫຼາຍໂຕແທ້ ຫໍເຮືອນ ອັນນີ້ກໍຫໍເຮືອນ ອັນນີ້ກໍຫໍເຮືອນ ເບິ່ງຈະຂຽນຄົບຢູ່ບໍ່ ພັນສະໜາ ກ ໄກ່ ຂ ໄຂ່ ຄ ຄວາຍ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍົມ ດ ເດັກ ຕ ທ ໃສ ທ ທຸງ ທ ທົງເດ້ ຄືບໍ່ມີ? ເດ້ ທ ທຸງ ທ ທຸງເດ້ ເດ້ ທ ທຸງບໍ່ ອັນນີ້ຂຽນອັນນີ້ບໍ່ ທ ທຸງຂຽນນະ ເຂົາເອີ້ນວ່າຫໍຫານ ເຄີຍລອງຂຽນ ເຈື່ອໄໝ? ທ ທຸງ ນ ບ ປ ຜ ພ ຟ ຍ ລ ຜ ຜົນຄືບໍ່ມີຊະ? ເອົາ ບັດນີ້ຂ້ອຍຊິຖາມເຈົ້ານີ້ ອາ ອາ ວ່າໄດ້ຕົວນີ້ ກ ໄກ່ ສະຫຼະອະ ບໍ່? ຕົວໄກ່ກັບສະຫຼະອະບວກກັນເປັນຫຍັງຊະ? ກ ໄກ່ ສະຫຼະອະ ບໍ່ໄດ້ກໍເປັນຫຍັງ ຂ້ອຍຊິບອກ ຕົວ ກ ໃສ່ສະຫຼະອະເປັນກະນີ້ ກະ ໃສ່ຕົວ ສ ເປັນສະນີ້ ໃສ່ຕົວ ທ ເປັນທະນີ້ ທ ທຸງນີ້ ໃສ່ຕົວ ລ ເປັນລະ ສະຫຼະອະ ໄປໃສ່ຕົວພະຍັນຊະນະ ແລ້ວກໍອອກສຽງສະຫຼະອະນີ້ແຫຼະ ກໍເປັນກະ ຈື່ໆເອົາໂລດ. ແຕ່ວ່າມັນຢູ່ກັບໂຕອັນ ເອີ້ນວ່າຫຍັງວະ ໂຕນີ້ ຂ້ອຍຕິງການີ້ ມັນຊິເປັນອະ ອ່ານວ່າອະນີ້ ມາໃສ່ໂຕນີ້ກໍເປັນອະຄືກັນ ແຕ່ວ່າເຮົາມາໃສ່ຕົວ ກ ກໍຊິເປັນກະ ໃສ່ພະຍັນຊະນະຕົວໃດກໍອອກສຽງຕົວນັ້ນ. ອ່ານໂລດຊະ ລອງແປ ມັນພໍຈະເຂົ້າໃຈຢູ່ບໍ່? ສະຫຼະອະ ໃສ່ຕົວ ກ ກະ ໃສ່ຕົວ ຄ ຄ ໄຂ່ ໃສ່ຕົວໃດກໍອອກສຽງນັ້ນ. ໃສ່ຕົວໃດກໍອອກສຽງນັ້ນບໍ? ເອີ ໃສ່ຕົວ ກ ໃສ່ຕົວ ກ ຕົວ ຄ ເປັນຫຍັງ? ຄ ຄ ສອນບໍ່ໄດ້ຈື່. ເອົາ ບໍ່ເປັນຫຍັງ ມີແຕ່ວ່າ ຖ້າວ່າອ່ານບໍ່ໄດ້ອີກ ກໍມີແຕ່ຈະໄປຂຽນຄືນ ເຮັດຄືຕົວນີ້ແຫຼະ ຂຽນສະຫຼະຕັ້ງຂຶ້ນມາຈັ່ງຊີ້ ແລ້ວຂຽນພະຍັນຊະນະໄລ່ມາແບບນີ້ ໄລ່ມາຊີ້ແຫຼະ ຕົວໃດເຈົ້າອ່ານບໍ່ໄດ້ ແລ້ວຈະໄປຖາມເຂົາ ເຈົ້າໂຊກຢູ່ໃສ ຢູ່ກຸດນະ ຈະໄປຖາມເຈົ້າໂຊກຢູ່ໃສແຫຼະ ໃຫ້ເຂົາພາອ່ານ ໃຫ້ເຂົາພາອ່ານ ອ່ານແລ້ວ ເຂົ້າໃຈຕິ? ຮອດມື້ແລ້ວມາອ່ານ ໄດ້ເນາະ? ອ່ານເປັນຄລິບເອົາ. ເອົາໂທລະສັບຈະມາຕິມາ ສະຫຼະໃດໃສ່ຕົວໃດຄືກັນແຫຼະ ເຮັດຄືກັນ ສະຫຼະອິກໍໃສ່ຕົວ ກ ກິ ຄິ ຂີ ຂີ ໃສ່ໄປໂລດ ເອີ ໄປຕາມນີ້ລະ ເຂົ້າໃຈເນາະ? ມີແຕ່ຕົວໃດອ່ານບໍ່ເປັນ ໃຫ້ເຂົາຈົດໂຊກຈົດໄຊ ຈົດຊິວັນພາອ່ານ ມີສຳຄັນກໍມີໃນອ່ານໃຫ້ມັນເປັນແຫຼະ ໃສ່ຕົວ ງ ເປັນງະ ໃສ່ຕົວ ຈ ເປັນຈະ ໃສ່ຕົວ ຊ ເປັນສະ ໃສ່ຕົວ ຊ ເປັນສະ ໃສ່ຕົວ ຍ ເປັນຍະ ໄປອ່ານໃຫ້ມັນໄດ້ ເອີ.